ເພິ່ນມາຮ່ວມຍິນດີງານເພື່ອນ ງາມຄືເກົ່າເນາະພີ່ນ້ອງເນາະ. ຊິໄດ້ຜົວປານນີ້ເລີຍຂ້ອຍເນາະ. ງາມຄືເກົ່າ ນ້ອງສາວຜູ້ຄົນສວຍ. ຜູ້ນັ້ນກໍເອົາຈິງເອົາຈັງ ບາດແລ້ວພັດຖິ້ມພໍ່ຄືນີ້ກໍຢ່າມັນ ອົດເອົາລູກຜູ້ຊາຍ ເຮົາຖືກຫຼອກລົງກົນ. ສະບາຍດີ ສະບາຍດີ ສະຫວັດດີໃນຍາມແລງໆ. ຕອນນີ້ບ່າວລັດກຳລັງຈະເຂົ້າໄປຫາພໍ່ເຖົ້າເພິ່ນແກັບ ເຂົ້າໄປໝູ່ບ້ານຂອງເພິ່ນເນາະ. ຍັງອີກໂຄ້ງສຸດທ້າຍຂຶ້ນພູນີ້ ເຮົາຈະຮອດບ້ານຂອງເພິ່ນ. ບ່າວລັດກໍໄດ້ເຂົ້າສານ 10 ກິໂລ ແລ້ວກໍເຂົ້າປຸ້ນອັນນີ້ ຫຼືວ່າຂະໜົມຈີນນະ ແລ້ວກໍເຄື່ອງເທດ ເຄື່ອງຫຍັງ ເຄື່ອງປະກອບນີ້ແຫຼະ ຈະເອົາມາຕຳ. ມື້ນີ້ນະ ເຮົາຈະໄປຕຳຢູ່ອັນນັ້ນ ບ້ານນ້ອງໝວຍ ແລະ ຊິຍົວະໃຫ້ພໍ່ຕູ້ເພິ່ນແກັບນີ້ ເພິ່ນຄືນດີກັບເມຍເກົ່າເພິ່ນ ຄືນ້ອງໝວຍແຫຼະ ນ້ອງໝວຍເປັນເມຍເກົ່າເພິ່ນເດ້. ເຮົາຊິໄປຕຳ ເຮົາຊິໄປຊວນພໍ່ຕູ້ເພິ່ນແກັບນີ້ ເອົາອັນຂະໜົມຈີນນີ້ ເຂົ້າປຸ້ນນີ້ໄປຕຳຢູ່ເຮືອນນ້ອງໝວຍ ແລະ ຍົວະໃຫ້ເຂົາເຈົ້າຄືນດີກັນຫັ້ນນະ ໃຫ້ເຂົາເຈົ້າເອົາກັນຄືນ. ບ່າວລັດກໍອີ່ຕົນ ເພາະວ່ານ້ອງໝວຍກັບພໍ່ຕູ້ເພິ່ນແກັບນີ້ມີລູກນຳກັນໜຶ່ງຄົນ ລູກສາວອາຍຸປະມານ 6 ປີນີ້ແຫຼະ. ອີ່ຕົນສົງສານເນາະ ເດັກນະ ຢາກໃຫ້ເຂົາເຈົ້າແບບມີພໍ່ມີແມ່ ມີຄອບມີຄົວສົມບູນແບບຫັ້ນນະ. ບ່າວລັດຊິໄປຍົວະໃຫ້ເຂົາເຈົ້າເອົາກັນຄືນແຫຼະ. ເຂົ້າສານນີ້ກໍຊິໄປປະໄວ້ຢູ່ 10 ກິໂລນີ້ ເຂົ້າສານ 10 ກິໂລນີ້ ຊິໄປປະໄວ້ຢູ່ໃນເຮືອນນ້ອງໝວຍຫັ້ນ ເພາະວ່າພໍ່ຕູ້ເພິ່ນແກັບລາວມັກມາກິນ ມັກມາຫຼິ້ນ ແລະ ມັກມາກິນເຂົ້ານັ້ນເລີຍຫັ້ນນະ. ແລະ ບັດນີ້ ເຮີ້ຍ ຄືໄດ້ຍິນສຽງເຄື່ອງສຽງເຄື່ອງໄຟວະ ຄືແປກແທ້ວະ ຢູ່ບ້ານນ້ອງໝວຍ. ອໍ ບ່າວລັດໄດ້ຍິນ ແຕ່ວ່າຢູ່ໃນກ້ອງໄມອາດຈະຈັບບໍ່ໄດ້ ເພາະວ່າມັນຢາກໄດ້ຍິນຄ່ອຍແດ່ ບໍ່ແຮງປານໃດ ແຕ່ວ່າຊຶ່ງກັບບ້ານນ້ອງໝວຍນີ້ເລີຍພີ່ນ້ອງເອີຍ. ບໍ່ຮູ້ວ່າເຂົາເຈົ້າເຮັດຫຍັງແປກອີ່ຫຼີມື້ນີ້. ປົກກະຕິມັນບໍ່ຄ່ອຍຈະມີງານຫຍັງຍາມນີ້ນະ ແລະ ຍາມຝົນ ລະດູຝົນນີ້ ວ່າງານແຕ່ງ ງານດອງ ງານຫຍັງກໍບໍ່ຄ່ອຍຈະມີ ຄັນບໍ່ອາລີອາລໍ ບໍ່ຄ່ອຍມີດອກພີ່ນ້ອງເອີຍ. ແປກເລີຍວ່າ. ດຽວເຮົາຈະຂຶ້ນໄປເບິ່ງຕົວຈິງພີ່ນ້ອງເອີຍ ດຽວໄປລຸ້ນນຳກັນ. ໄປ ເອົາ ຂີ້ຕົມແຮງຂະໜາດ ຝົນຕົກ ຕົກເປັນຊ່ວງໆ ແລ້ວມື້ນີ້ ບຶດຕົກ ບຶດເຊົາ ບຶດຕົກ ບຶດເຊົາແຫຼະຝົນນະ. ໄປ ຂຶ້ນໄປນຳກັນ. ວິດີໂອເລີຍວ່າ. ປານຕາແຕ່ກັບໃຈ ມັນຄົງເປັນໄປບໍ່ໄດ້. ງານແຕ່ງ ງານແຕ່ງ ງານແຕ່ງນ້ອງໝວຍ ເອີຍ ງານໝັ້ນ ງານໝັ້ນ ໂອ້ຍ ງານແຕ່ງ ງານໝັ້ນ. ງານໝັ້ນ ງານໝັ້ນນ້ອງໝວຍ. ເຫັນວ່າອ້າຍເຖົ້າ ກໍເຖົ້າແຕ່ພຽງຮ່າງກາຍ ແຕ່ວ່າຫົວໃຈຍັງມີໄຟ. ແມ່ນບໍ່ອ້າຍ? ງານໝັ້ນນ້ອງໝວຍກັບບ່າວເຈັບ ນ້ອງພູ ນ້ອງພູ. ໂອ້ ກະທາງມັນສະບາຍແມ່ນ. ເດີ ກິນເບຍເດີ. ນ້ອງພູຄົນສວຍ ເນັດໄອດອລຜູ້ໃດເນາະ ນ້ອງພູເນາະ ຊ່ອຍຄອມເມັນຢູ່ໃຕ້ຄລິບເດີພີ່ນ້ອງເດີ. ເພິ່ນມາຮ່ວມຍິນດີ. ນ້ອງພູຄົນສວຍ ເນັດໄອດອລຜູ້ໃດເດ້ເນາະ ເພິ່ນມາຮ່ວມຍິນດີງານເພື່ອນ. ແບັດໝົດພໍດີ ຕູ້ກໍມັນບໍ່ມີໄຟຟ້າ ທຸກຄົນເອີຍ. ປີໜ້າໜ້າຈະໂອເຄແລ້ວ ປີໜ້າໜ້າຈະໄດ້ເປີດໃຊ້ງານໄຟຟ້າ. ງາມຄືເກົ່າເນາະພີ່ນ້ອງເນາະ. ຊິໄດ້ຜົວປານນີ້ເລີຍຂ້ອຍເນາະ. ງາມຄືເກົ່າ ນ້ອງສາວຜູ້ຄົນສວຍຂອງເຮົາ. ພໍແລ້ວ ພໍແລ້ວ ຂີ້ອາຍເອີຍ. ສະບາຍດີພໍ່ຕູ້ ສະບາຍດີ ສະບາຍດີ. ລັດກໍໄດ້ອັນນີ້ມາຝາກມາຕ້ອນເດີ. ນີ້ເອົາ ຂອບອົກຂອບໃຈຫຼາຍໆ. ຄິດແຕ່ຍ້ອນຊູນີ້ ເຂົ້າປຸ້ນ ຂະໜົມຈີນນີ້. ເຈົ້າ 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 ເຈົ້າ. ແລ້ວກໍເຄື່ອງປະກອບອັນນີ້ ໝາກນາວ ໝາກພິກ. ໂອ້ ແລ້ວກໍ ພໍ່ກໍມັກ ຢານີ້ ຢາດີໄອນະ ຄິດວ່າເຈົ້າຍັງບໍ່ໄດ້ດີ ບໍ່ ມັນພໍດີ ເອີ້ນວ່າພໍດີກິນລ້າງມັນຈັກເທື່ອໜຶ່ງສອງເທື່ອແລ້ວເລີຍ. ແລ້ວກໍ ຍັງແຫບຢູ່ນີ້ ແລ້ວກໍເຂົ້າສານ. ເຈົ້າ ເຈົ້າ ເຈົ້າ. ໂອ້ຍ 10 ກິໂລເດີ. ເຈົ້າ ເຈົ້າ ເຈົ້າ. ເອົາ ຂອບອົກຂອບໃຈຫຼາຍໆ. ອ້າວ ແບບນີ້ ເຈັບຢ່າໄດ້ ໄຂ້ຢ່າມີ. ທີແລກຂ້ອຍລະຄິດວ່າ ຂ້ອຍນະຊິຊື້ອັນເຂົ້າປຸ້ນມານີ້ ແລະຊວນເຈົ້າ ອັນນ້ອງໝວຍບໍ່ທັນໄດ້ເອົາຜົວ ຄິດວ່ານະ ຂ້ອຍລະຊິໃຫ້ເຈົ້າກັບລາວໄປຕຳກິນນຳກັນຢູ່ ໃຫ້ເຈົ້າຄືດີກັນ ບັດທີ່ແທ້ລະລາວເອົາຜົວແລ້ວ ມີຄົນມາຂໍໝັ້ນ ລະກະເລີຍ ໂອ້ຍ ມັນຄາຕົວນີ້ແລ້ວ ຕຳກິນຜູ້ດຽວ. ເຫັນບໍ່ ເຮົາ ເຈົ້າຢອກໃສ່ ພໍ່ຢອກໃສ່ຫັ້ນ ໂດຍ ເພາະວ່າມັນຄາຕົວນີ້ແຫຼະ ມັນບໍ່ຢາກອັນນີ້ນັ້ນຫັ້ນເດ້. ໂດຍ ເຂົາກະຕິດກັນກະບໍ່ດົນດອກ ມັນບໍ່ຮອດເດືອນ ແບບດ່ວນ ໃໝ່ເລີຍເນາະ. ສະເພາະລະບໍ່ເມືອໄທຈັກເທື່ອເນາະ. ບໍ່ຖືກໃຈເລີຍ ແລ້ວເອົາເລີຍນະ ຂໍເລີຍ. ໝໍນີ້ກໍພໍ່ຮ້າງຄືກັນ ລູກໜຶ່ງບໍ່ ມັນເປັນເຮືອນເປັນຊານ ພໍໝາຍບໍ່? ຈະບໍ່ໄວ້ນີ້ບໍ່? ບໍ່ ຄືວ່າມື້ອື່ນມາອີກກໍໄວ້ນີ້. ໃຜເປັນໄຂ້? ອ້າວ ມັນມານີ້ຄືວ່ານັ້ນ. ເຈົ້າ ເຈົ້າ. ເພິ່ນກໍໃຈດີເນາະ ອ້າຍຂອງນ້ອງອ້ອຍຫັ້ນ ເພິ່ນເຮັດຕຽງໃຫ້ນີ້. ມີແຕ່ລາວແຫຼະເຮັດ ເຮົາບໍ່ໄດ້ອັນສັ່ງໃຫ້ລາວເຮັດໄດ້ລະວະ. ນ້ອງເຂີຍ ນ້ອງເຂີຍວ່າ ຂ້ອຍຢາກເຮັດຕຽງໃຫ້ເຈົ້າ ໄມ້ເສດນີ້. ເອົາໄປໄວ້ຢູ່ນີ້ກ່ອນກໍໄດ້. ເຈົ້າ ເຈົ້າ ເນາະ ມັນອັນນັ້ນ ຝົນຫ້າມເນາະ. ຊິເຂົ້າບໍ່ທັນ. ອັນນີ້ເອົາເມືອບໍ່ນີ້? ຂອງເຈົ້າ ເສື້ອກັນຝົນອັນນີ້. ບໍ່ ນີ້ ນີ້ຂອງ ໝາກພິກ ໝາກພິກຂ້ອຍນະ. ອັນນີ້ເອົາເມືອກິນຢູ່ເຮືອນ. ເອົາໄວ້ໄປຕຳ ນັ້ນຕຳນີ້ ຂອງເຈົ້າປູກຢູ່ ຂ້ອຍກໍເລີຍບໍ່ໃຫ້ເຈົ້າ ຂອງເຈົ້າມີ. ໂອ້ຍ ບໍ່ ບໍ່ ຂ້ອຍຖາມຊື່ໆ. ໂອເຄ. ກິນອັນນີ້ກໍພໍແຮງລະ. ເອົາໄວ້ໃນກອງຕຽງກ່ອນກໍໄດ້. ເຈົ້າ ເຈົ້າ ໄວ້ຢູ່ນີ້ລະ. ໂອ້ ພໍດີລະ ຂອບອົກຂອບໃຈນຳລູກຫຼາຍໆ ພໍດີ ພໍດີໝົດ. ຍັງອີກເທື່ອໜຶ່ງ ມາແລ້ວໝົດ. ແລ້ວເຮົາມັນ ບໍ່ຄິດບໍ່ຝັນເລີຍເນາະ ບໍ່ຄິດບໍ່ຝັນວ່າຊິກາຍເປັນຂອງເຂົາເນາະ. ບໍ່ ອັນບໍ່ກ່ຽວດອກ ເພາະວ່າມັນເປັນນຳເຮົາ. ນຳເຈົ້າເອງເນາະ. ອ້າວ ເຮົາວາງມືແລ້ວ. ຂ້ອຍກໍຄິດ ເຮົາວາງມືກໍຍ້ອນຜູ້ນັ້ນແຫຼະ ເຮົາຄວາມຈິງເຮົາບໍ່ໄດ້ຢ້ານ. ຂ້ອຍບໍ່ຄິດເລີຍວ່າເຂົາຊິມາຂໍມາໝັ້ນໄວປານນີ້ນະ. ງຽບໆຢູ່ເນາະ ບໍ່ມີຫຍັງ. ມັນງຽບ ມີຄົນມັນນະ ໄດ້ຫຸ່ນໄດ້ຮອຍນະ ບໍ່ແມ່ນເວົ້າເດ້ ມັນນີ້ ໃຜບໍ່ມັກ. ເດ້ ແທນມັນຜູ້ໜຶ່ງຢູ່ໃນບ້ານ ເຮັດໄຮ່ເຮັດນາຈົນແລ້ວ ໝໍນີ້ມາຂໍກໍໄຫ້ງຸກໆ ບັກອາແຈັດ ແຈັດຢູ່ໃນບ້ານ. ປັດຈຸບັນກໍມີຜູ້ໜຶ່ງມາ ເອົາ ມີແລ້ວ. ໂອ້ ໄຖນາຈົນແລ້ວ ບັກອັນນີ້ຢູ່ບ້ານ ບັກອັນນີ້ບໍ່ໄດ້ເຮັດວຽກຫຍັງໃຊ່ມັນ ມາເຫັນມັກແລ້ວກໍຂໍເລີຍ ບັກນັ້ນໄຫ້ງຸກ ໄຫ້ງຸກ ໄອ້ຕົ້ນ. ເຈົ້າໄດ້ບໍ່ຕູ້? ບໍ່ໄດ້. ເຈົ້າບໍ່ຮູ້ສຶກຫຍັງບໍ່? ບໍ່. ທຳໃຈໄດ້ແລ້ວເນາະ. ທຳໃຈແລ້ວ ບໍ່ແມ່ນເຮົາ ບໍ່ແມ່ນເປັນນຳເຂົາ ເປັນນຳເຮົາ. ເປັນນຳເຮົາເອງເນາະ. ເຮົານີ້ກະເປັນນຳຜູ້ນັ້ນແຫຼະ ກໍມັນຈະເປັນໄປ ເຮົາກໍບໍ່ໄດ້ຈະປະ ເຮົາມີລູກມີເຕົ້າໃຫຍ່ແລ້ວ. ເອີ້ນວ່າຊະຕາກຳ ມັນວຽນໄປວົນວຽນມາແຫຼະເນາະ. ຜູ້ນັ້ນກໍເອົາຈິງເອົາຈັງ ບາດແລ້ວພັດຖິ້ມພໍ່ຄືນີ້ກໍຢ່າມັນ ອົດເອົາລູກຜູ້ຊາຍ. ຝົນຕົກແລ້ວ ເມຍຂ້ອຍມັນກໍຄົນໃຈດີຄືກັນນີ້ ແຕ່ວ່າມັນມີແນວມາຜ່ານແບບນີ້ ມັນກໍອົດບໍ່ໄດ້ ຢູ່ບໍ່ໄດ້. ຕອນນັ້ນບໍ່ຄິດເລີຍວ່າຊິມີຄົນມາຂໍນ້ອງໝວຍແບບປຸບປັບໄດ້ນະ. ຂ້ອຍຄິດແລ້ວ. ຄິດແລ້ວແມ່ນບໍ່? ຄິດ. ຄົນມັນໄດ້ຫຸ່ນໄດ້ຮອຍ ມັນບໍ່ໄດ້ຍາກເດ້ ຄົນມັກນະ ວ່າແຕ່ມັນມັກ. ເອົ້າ ຂ້ອຍຂີ່ລົດມາຮອດລຸ່ມນີ້ ຮອດລຸ່ມຄອຍ ຂ້ອຍໄດ້ຍິນສຽງຕູ້ເຄື່ອງສຽງວ່າ ແມ່ນຫຍັງເດ້ ເຂົາເຮັດຫຍັງເດ້ວະ. ສະເພາະນ້ອງໝວຍລາວບໍ່ໄດ້ກັບໄທຈັກເທື່ອເນາະ ລາວເຈີແບບຄົນຖືກໃຈຫັ້ນນະ. ໂອ້ ມີຜູ້ບ່າວຄົນໜຶ່ງອີກຢູ່ບ້ານນີ້ກໍມັກລາວ. ນີ້ແຫຼະ ມັກກ່ອນໝໍນີ້ ໝໍນີ້ບໍ່ທັນມັກ ແຕ່ໝໍນີ້ມັນຄົນບໍ່ມີ ຄົນກຳພ້ອຍ ຄົນອັນນັ້ນ ບໍ່ມີເງິນ ມັກກໍໄດ້ແຕ່ມັກ ບໍ່ເຫັນຂໍຫຍັງຈັກເທື່ອ. ເຂົາມີເງິນເຂົາມັກ ເຂົາມາຂໍເລີຍ ແລ້ວກໍແລ້ວ. ຜູ້ນີ້ກໍຈົນໄຫ້ເນາະ. ໄຫ້ແລ້ວ ໄຫ້ງອກໆແລ້ວ ບັກອາແຈັດ. ໄຫ້ງອກໆເນາະ. ໄອ້ຕົ້ນມັນຢູ່ ມີແຕ່ມັນເລີຍເຮັດນາໃຫ້ປີນີ້ ໄຖນານັ້ນຈົນແລ້ວ. ເຮົາບໍ່ເຫັນມາຂໍຈັກເທື່ອ. ສະແດງໃນຟັງເວົ້ານີ້ ເຈົ້ານີ້ມັກນ້ອງ ຍັງມັກນ້ອງອ້ອຍຫຼາຍກວ່ານ້ອງໝວຍ. ໂອ້ ຫຼາຍຢູ່. ລາວເອົາຜົວແບບນີ້ນະ ມີຄົນມາຂໍໝັ້ນລາວ ບາດນີ້ເຈົ້າຍັງບໍ່ໄດ້ຄິດສະເທືອນປານໃດ. ບໍ່ ເພາະວ່າເຮົາໄດ້ປະເຂົາໄປແລ້ວ ເຮົາບໍ່ຢາກແບບວ່າຫຼົບຫຼີກປີນຄວາມນະ. ເອີ້ນວ່າເລີກໄປແລ້ວຕ້ອງຕັດສິນໃຈແບບນັ້ນ ບໍ່ໃຫ້ມັກໃຫ້ຫຍັງຄືນອີກ. ແຕ່ຕອນເຂົາບໍ່ທັນໄດ້ເອົາຜົວ ເຂົາກັບເອົາກໍຊິເອົາຢູ່ດອກຕອນນັ້ນເນາະ. ເອົາ. ແຕ່ ເອົາໝົດ ຜູ້ໃດກໍເອົາ ສອງຄົນຜູ້ນີ້ເອົາ. ໂອ້ ຜູ້ນີ້ເພາະວ່າເຮົາກໍມີລູກ ເຮົາກໍຢາກເອົາ ຢູ່ນຳລູກນີ້ ຜູ້ ລູກຄືກັນເນາະ ນ້ອງອອຍກໍລູກຄືກັນ ມີລູກ. ອັນນີ້ມີແຕ່ມັນນີ້ ບາງເທື່ອມານອນນຳພໍ່ກາງຄືນ ກາງເວັນມັນມາ. ນ້ອງລອຍນະ ລູກສາວນ້ອງລອຍເນາະ ບາງເທື່ອກາງຄືນກໍມາບໍ່ນ້ອງລອຍຮະ? ມັນມານອນພີ້ ຄືນນີ້ແມ່ມັນ ແມ່ເຖົ້າມັນມານຳເຮົາ. ອໍ 8 9 ໂມງແລ້ວນອນນຳພໍ່ ເຮົາວ່າ ໄປໆ ເມືອໆ ລູກ ມັນເບິ່ງໂທລະສັບໜຶ່ງ ເມືອໆ ລູກ ໂທລະສັບກໍບໍ່ມີແບັດ 5 ເປີເຊັນໜຶ່ງ. ອໍ ມັນກໍເບິ່ງ ເມືອລູກວ່າ ມານອນພຸ້ນນະ ເຮືອນພໍ່ມັນຮົ່ວ ມັນຫຍັງນະ ມັນຊຸ່ມໝົດ. ກາງຄືນກໍໄດ້ຂຶ້ນ ບາງເທື່ອມັນເຕັມນະ ຂຶ້ນໄປຖອກ ຍັງວ່າມັນຕົກແລ້ງຊະກ່ອນ. ມັນຄິດບໍ່ຝັນເລີຍ ກໍເຫັນປະລ່ອມປະລ່ອມຢູ່ເນາະ. ເອົ້າ ເຈົ້າກໍເຄີຍໄປຫຼິ້ນຢູ່ໃນເຮືອນຫັ້ນເນາະ ກໍຄິດວ່າ ເຮົາກໍຄິດວ່າສາວໝວຍ ສາວຫວຍນີ້ລາວກໍຕ້ອງແບບມີໃຈໃຫ້ເຈົ້ານະ. ມີຢູ່. ລາວກໍມີໃຈໃຫ້ເຈົ້າຢູ່. ຂ້ອຍອ່ານ ເຫັນບໍ່ ເຂົາຖາມ ເຂົາຖາມຫຍັງ ມັນບໍ່ຢາກປາກ ບໍ່ຢາກເວົ້າ. ເຈົ້າມັກຢອກ ມັນບໍ່ຢາກປາກຢາກເວົ້າ ມັນກໍມີ. ເອົາ ລະວາງແຜນວ່າຊິ ຄັນວ່ານ້ອງຫວຍບໍ່ທັນໄດ້ເອົາຜົວກ່ອນຫັ້ນນະ ວາງແຜນຊິຊື້ເຂົ້າປຸ້ນຊື້ຫຍັງ ຊວນເຈົ້າໄປຕຳກິນຢູ່ເຮືອນລາວ ລະຍົວະໃຫ້ເຈົ້າຄືນດີກັນ ກັບຊື້ເຂົ້າຊື້ຫຍັງມາແຫຼະ ບັດທີ່ແທ້ລາວກໍ ໂອ້ ມີຄົນມາຂໍໝັ້ນ ເລີຍຢ່າຊະ. ເດືອນ 4 ນີ້ແຕ່ງງານ. ເຂົ້າສານນີ້ກໍມາປ້າໃຫ້ເຈົ້າກິນເລີຍ. ເດືອນ 4 ບໍ່ແຕ່ງງານ? ເດືອນ 4. ເດືອນ 4 ເນາະ. ເດືອນ 4 ນີ້ແຫຼະ ມັນ ເດືອນ 4 ປີຊິມາເນາະ. ປີຊິມາແຫຼະ ຈະເປັນເດືອນ 4 ອັນນີ້ມັນເດືອນ 12 ເດ້ ປີໜຶ່ງມັນວ່າ. ອັນ ລືມຖາມເພິ່ນ ຈັກແມ່ນຄ່າດອງເທົ່າໃດເນາະ ເພິ່ນວ່າຄ່າດອງໄວ້. ຂ້ອຍກໍບໍ່ໄດ້ເຂົ້າຟັງ ເຂົາກໍບໍ່ໄດ້ບອກພໍ່. ຄັນສົມມຸດວ່າເຂົາ ບອກໃຫ້ໄປເລີຍເນາະ. ບໍ່ ຄັນສົມມຸດວ່າເຂົາບອກພໍ່ກໍບໍ່ໄປ ຄິດອັນນັ້ນນະ ເອີ້ນວ່າຄິດໜ້າອາຍນະ. ໄປ ແຕ່ງງານນີ້ເຂົາບອກກໍຊິບໍ່ໄປ ມັນກະເທີນໄດ້ເປັນແບບນັ້ນ ຄິດໄປຫຼາຍແນວແລ້ວ ຄິດຊິບໍ່ລົງຄືຜູ້ນັ້ນ ທັງຂໍທັງແຕ່ງງານ ແມ່ເຖົ້າກໍຈະມານົບຄັກແນ່ລະ ພໍ່ເຖົ້າບໍ່ໄດ້ບອກ ເຖົ້າມາບອກ ບໍ່ບອກ ແມ່ເຖົ້າລະມາຮອດເຮືອນ ນັ່ງແຕ່ພໍ່ແຕ່ແມ່ເນາະ. ພໍ່ ລາວຖາມ ພໍ່ເຈົ້າບອກແລ້ວບໍ່ລູກ? ບໍ່ ບໍ່. ເຂົາບອກແຕ່ເຮືອນລາວນະ ລາວເວົ້າວ່າ ບອກລູກແລ້ວຢ້ານລູກໄປຂະຫຼົນ ເພາະວ່າລູກເກີດມາວານນີ້ເດ້ ທີ່ຈະເວົ້າຢູ່ ຂະຫຼົນ. ກັບອັນນັ້ນ ອັນນີ້ຄືກັນ ຕາມເວົ້າລັດຄິດນີ້ ເຂົາຢ້ານແບບພໍ່ຕູ້ນີ້ເສຍໃຈຫຼາຍນະ ເວລາໄປງານໝັ້ນນັ້ນ ນ້ອງຫວຍນີ້ນະ. ມັນກໍແນວຢູ່ແລ້ວ ມັນ ເຂົາກໍບໍ່ຢາກບອກ ບາດນີ້ເຈົ້າເສຍໃຈ ເຈົ້າທຳໃຈບໍ່ໄດ້ ຄັນໄປຮ່ວມຢູ່ໃນຫັ້ນນະ ເລີຍບໍ່ບອກເສີຍໆຢູ່. ແນວໃດກໍຢ່າ ຍັງລູກເນາະ ເຮົາກໍຍັງມີລູກເດ້. ລູກມັນບໍ່ປະຂ້ອຍ. ແມ່ນລະ ຍັງລູກບໍ່ປະເຮົາ. ພໍ່ມັນຜູ້ນີ້ມັນຊ້ຳນະ ມັນບໍ່ໄດ້ອັນນັ້ນນະ ມັນພໍ່ ເຂົາສົມມຸດພໍ່ກັບແມ່ມັນມາ ມັນລີ້ ມັນເຂົ້າໄປລີ້ເຮືອນຜົວໂລດ ມັນບໍ່ຢາກເຫັນໜ້າພໍ່. ຜູ້ໃດ? ຜູ້ລະຜົວໃໝ່ມັນດຽວນີ້ແຫຼະ. ອໍ ບັກເຈັດ ບັກກິດ ບັກກິດ ກິດ ກິດ. ພໍ່ໃໝ່. ພໍ່ໃໝ່ນ້ອງໝວຍເນາະ. ມັນລີ້ໂລດ. ລູກສາວເຈົ້າບໍ່ມັກເນາະ? ບໍ່. ໂອ້ ບັກນັ້ນພຸ້ນ ບັກນັ້ນ ບັກເຈັດ. ໂອ້ ຜູ້ນັ້ນລະມັກເນາະ. ໂອ້ ລູກສາວເຈົ້າໄປມັກກັນບ່າວເຈັດນະ? ເຈັດ. ອໍ ຜູ້ນີ້ມັນບໍ່ຢາກເຫັນໜ້າ. ລາວສະໜັບສະໜູນໃຫ້ເອົາບ່າວເຈັດນະເນາະ. ຜູ້ນັ້ນມັນພັດຄົນທຸກ ລູກກຳພ້າກຳພ້ອຍເນາະ. ມັກກໍມັກຊື່ໆຢູ່ ຈັກປີໃດຊິມາຂໍຫັ້ນນະ. ມັນກໍຜິດ. ອໍ ອັນໜຶ່ງອັນສອງມາ ມັນກໍບອກຫຼາຍເທື່ອແລ້ວ. ນ້ອງມວຍນີ້ບໍ່ແມ່ນມັນບໍ່ມັກ ມັນກໍມັກ. ໄປຖາມແມ່ເຖົ້າ ມັນບອກຫຼາຍເທື່ອແລ້ວກິນ. ຜູ້ນີ້ລາວເປັນກໍ່ສ້າງແມ່ນບໍ່ ແມ່ນບໍ່? ຜູ້ນີ້ ໂອ້ ຜູ້ນີ້ມັນ ເຮັດແຕ່ກໍ່ສ້າງເຮັດເຮືອນ. ເຮັດເຮືອນເຮັດຊານເປັນໝົດ. ໝໍນີ້ຫາເງິນກໍເກັ່ງ ຈິດ ຈິດ ກິດ ກໍກິດ ກິດ ໝໍໜ້າເຈັດ ຜູ້ບັກໄຫ້ອາເຈັດ. ຜົວໃໝ່ນີ້ບໍ່? ຜົວໃໝ່ນີ້ຊື່ກິດ. ບັກນີ້ແລ້ວຫາເງິນ ເຮັດເຮືອນເປັນ ສ້າງເຮືອນສ້າງຊານ. ໂອ້ ຫາເງິນເປັນເນາະ. ມັນບໍ່ໄດ້ຢູ່ຊື່ໆເດ້ ມັນຫາເງິນຫາຄຳໄດ້ ແມ່ເຖົ້າກໍຍ້ອງຢູ່ ມັນຫາເງິນເກັ່ງໄດ໋ ມັນບໍ່ຢູ່ຊື່ໆໄດ໋ ມັນເຮັດສວນກ້ວຍ ສວນມັນຕົ້ນ. ໂອ້ ເຮັດຢູ່ຫັ້ນ ຢູ່ນາມັນ ແຄມນາມັນ. ໂອ້ ມີແຕ່ພໍ່ແລ້ວໄປ ບາງເທື່ອ ຢູ່ໃສນາລາວ? ນີ້ໄປທາງນີ້ ນາບ່າວຈິດຫັ້ນໃດ. ໂອ້ ໄປທາງນີ້ຄືກັນເນາະ. ໄປທາງນີ້ ບໍ່ໄກດອກ ປະມານ 2 ໂລນີ້ແຫຼະ 2 ກິໂລ. ໂອ້ ແຕ່ບ້ານໄປ ພໍ່ມັກໄປເສຍຫຍ້າໃຫ້ມັນ ເສຍຫຍ້າສວນກ້ວຍສວນຫຍ້າ ແສນ 30 ມື້ໜຶ່ງ. ສະເພາະເຂົາຈັ່ງນັ້ນເຈີກັນ ຈັ່ງໄດ້ກັນເນາະ. ເຈີກັນນີ້ ຕອນມັນມາໄປດຳນາຊ່ວຍນີ້ໄດ໋. ເຈົ້າໂຮຍ ນ້ອງໂຮຍໄປ. ໂອ້ ແລ້ວມັນສອນມາສົ່ງ. ອໍ ສອງສາມເທື່ອນີ້. ອໍ ເຈີກັນຫວ່າງນີ້ ຫວ່າງດຳນານີ້ ໄປດຳນາໃຫ້ມັນ ດຳນາພີ່ນ້ອງມັນ ພີ່ນ້ອງໝໍກິດ. ມາພົບກັນບໍ່ໄດ້ຮອດເດືອນຊ້ຳ ສະຫຼຸບແລ້ວເນາະ. ບໍ່ຮອດອາທິດນະ ທີ່ວ່າເດືອນ. ເອົາໄປເລີຍ. ນັ້ນແຫຼະ ຄົນຖືກໃຈ ບໍ່ວ່າໝູ່ວ່າເຮົາໄດ້ຄືກັນເດ້. ເຮົາເຫັນມັນ ມັນມາສົ່ງນ້ອງໂຮຍນີ້ ນ້ອງໂຊໂຮຍໄປດຳນາດຳຫຍັງ ມັນນະຊ້ອນລົດມາສົ່ງ ສອງສາມເທື່ອນີ້ແຫຼະ. ລາວອັນນັ້ນ ເອີ້ນວ່າເຂົ້າແຮງກັນຫັ້ນນະ. ກໍບໍ່ເສຍໃຈບໍ່? ບໍ່ ບໍ່ ຊົມເຊີຍ. ຊົມເຊີຍອີກ. ດີໃຈນຳບໍ່? ດີໃຈ ດີໃຈ ດີໃຈນຳ ດີໃຈສຳລັບຜູ້ນີ້. ຄັນຜູ້ນີ້ນີ້ ຂ້ອຍເວົ້າແລ້ວກໍ ລາວກໍບໍ່ແມ່ນຄົນຊິນີ້ນັ້ນ ມັນເປັນນຳເຮົາເອງ. ເຮົາຖືກຫຼອກລົງກົ້ນເມຍເຮົາ ບໍ່ເຮົາຊິປະ. ຜູ້ນີ້ເພິ່ນຍັງໜຸ່ມຍັງນ້ອຍຍັງແໜ້ນກວ່າ ເຮັດແນວໃດກໍມັກ ໄປ ພາກັນໄປເບິດ ສາລະວອກ ສາລະວັນ ເຊໂນ ພາໄປຫາໝາກໄມ້ໝາກຕອກຢູ່ປ່າ ມັນກໍມັກຢູ່. ກໍຊິວາງຜູ້ນີ້ ຊິວາງນ້ອງໂຮຍ ຂ້ອຍຄິດ ບໍ່ຊັ້ນພໍ່ບໍ່ວາງໃດ໋. ມັນຊິໄປຫາເງິນຫາຄຳ ໄປທາງໃດໄປ ພໍ່ຢູ່ນຳລູກ ລູກກໍໃຫຍ່ແລ້ວ ລູກນີ້ມັນກໍແພງພໍ່ຂະໜາດ ນ້ອງ. ພໍ່ລາວເວົ້າຢອກມາມື້ນັ້ນ ພໍ່ຊິເອົາແມ່ໃໝ່ໄດ໋ລູກ ບໍ່ໄດ້ ບໍ່ເອົາໄດ໋ ເຮົາຊິລ້ຽງເຈົ້າ ມັນວ່າ. ມັນວ່າເປັນໄດ໋ ເຮົາຊິລ້ຽງເຈົ້າເນາະ. ອາຈານ ໃຜຊິລ້ຽງພໍ່ ມັນ ພໍ່ຢູ່ຜູ້ດຽວນີ້ ກຶໃນມັນວ່າ ກຶຊິລ້ຽງເຈົ້າ. ມັນບໍ່ຢາກໃຫ້ເອົາເມຍ. ໂອ້ຍ ເວົ້າບໍ່ໄດ້ເລີຍ ຄິດຢາກຢອກຢູ່ ກໍບໍ່ຢາກໃຫ້ເອົາເມຍ ເອົາແມ່ໂຮຍມາຄືນມາແມ່. ຊົມ ຊົມ ໂອ້ ຊົມໄດ໋ ໝໍນັ້ນກໍມັນຄົນເຈົ້າຊູ້ເດ້ ຄົນຂາວ. ເຮົາກໍເບິ່ງກໍຫຼໍ່ເຂັ້ມຢູ່ ເຮົາກໍຫຼໍ່ເທ່ຢູ່ເນາະ. ພໍລະ 65 65 66 ແລ້ວປີນີ້ ຢ່າມັນ ເວນກຳມັນຈອງໄປນັ້ນນະ ຜູ້ນີ້ດຶງອອກ ຢ່າໃຫ້ວິດຜູ້ນີ້ ບັດຜູ້ນີ້ພັດປະເລີຍ ສອງ ຜູ້ໃດກໍບໍ່ໄດ້ບາດນີ້. ອ້າວ ຝົນກໍຕົກພີ່ນ້ອງເອີຍ ຈາກໆ ບຶດຕົກບຶດອັນນັ້ນຢູ່ເອີ້ນມື້ນີ້ເນາະ ຈັກເທົ່າໃດເທື່ອຕົກ ໄຫຼຕາມທຳມະຊາດ ແລ້ວປ່ອຍຕາມທຳມະຊາດ ຄາດບໍ່ແມ່ນຂອງເຮົາເນາະ ພໍ່ຕູ້ເນາະ. ໄປຫາໃໝ່ອີກ ເຮົາກໍເຮັດຈັ່ງໃດ ຫາໃໝ່ ຫາໃໝ່ກໍໄດ້ ກໍຊິຄືຜູ້ເກົ່າແຫຼະ. ແມ່ນແຫຼະ ຄືຜູ້ເກົ່າບໍ່ຄືເລີຍ ບໍ່ຄືແຫຼະ. ກັບ FC ກໍວາງແຜນກັນແຕ່ດົນແລ້ວນະ ວ່າຊິຊື້ເຂົ້າປອກເຂົ້າປຸ້ນ ຊື້ເຂົ້າມາລະ ເອົາໃຫ້ໄປປະໄວ້ໃນເຮືອນນັ້ນ ນ້ອງໝວຍຫັ້ນ ເຮັດຢູ່ເຮັດກິນຢູ່ຫັ້ນ ແລ້ວກໍຍົວະໃຫ້ເຈົ້າອັນຄືນດີກັນ. ບັດສຸດທ້າຍນ້ອງໝວຍມາ ມີຄົນມາຂໍໝັ້ນກ່ອນແລ້ວ ໂອ້ ຢ່າຊະ. ຄົນງາມ ໃຜກໍຢາກໄດ້ ໃຜກໍຢາກໄດ້ເນາະ ຄົນງາມເນາະ. ຕັດສິນໃຈຜິດພາດເນາະ ພໍ່ຕູ້ເນາະ ເຈົ້າເນາະ ຊີວິດເນາະ. ບໍ່ ຄັນບໍ່ອອກແຕ່ຕອນນັ້ນແລ້ວກໍແລ້ວດອກເນາະ. ດຽວນີ້ກໍສະບາຍແລ້ວ ລູກກໍໃຫຍ່ແລ້ວເດ້ ສະບາຍແລ້ວ. ໂດຍ ອ້າວ ວິດີໂອນີ້ກໍຊິໄດ້ສິ້ນສຸດພຽງສ່ຳນີ້ເດີພີ່ນ້ອງເດີ. ຝົນກໍຕົກ ແລະກໍຊິຄ່ຳແລ້ວເນາະ. ຕິດຕາມວິຖີຊີວິດຂອງບ່າວລັດ ແລະ ພໍ່ຕູ້ປືນແກັບໃນຄລິບວິດີໂອຖັດໄປ ວ່າຊິເຮັດແນວໃດ ວາງແຜນວິຖີຊີວິດກັນແບບໃດຕໍ່ໄປເນາະ. ຕິດຕາມໃນວິດີໂອຖັດໄປ. ວິດີໂອນີ້ຂໍກ່າວຄຳວ່າສຳບາຍດີ ສະຫວັດດີ. ຝາກທຸກຄົນກົດໄລ ກົດແຊ ຄອມເມັນ ສະແດງຄວາມຄິດເຫັນເດີ. ກັບແລ້ວເດີພໍ່ຕູ້ເດີ ຢູ່ດີມີແຮງ. ໂດຍ.